ະບາຍດີພີ່ນ້ອງເນາະ ສະບາຍດີ. ມື້ນີ້ວັນທີ 4 ເດືອນ 12 ປີ 2012 ເນາະ ໃກ້ຊິໝົດປີແລ້ວພີ່ນ້ອງ. ຖືໂອກາດພາພີ່ນ້ອງບັນດາມັກປູກຜັກປູກໝີ່ມາຢາມສວນ ສວນຄົວເຮືອນເນາະ ສວນແບບເສດຖະກິດພໍພຽງ ຄືຢູ່ຝັ່ງໄທເພິ່ນວ່າມາເນາະ. ສວນຄົວເສດຖະກິດພໍພຽງ ຜັກປອດສານພິດ ມັນກໍມີຫຼາຍຢ່າງ ສວນປະສົມປະສານພີ່ນ້ອງ. ລົມແຮງມື້ນີ້ ຂໍໂທດກັບສຽງທີ່ບໍ່ຊັດເຈນ ບໍ່ຄັກປານໃດເນາະ. ລົມ ອາກາດມັນລົມແຮງໜາວ. ຢູ່ທີ່ນາຫີນ ເມືອງຄູນຄຳ ແຂວງຄຳມ່ວນ ຢູ່ລາວເຮົານີ້ ປັດຈຸບັນນີ້ 13 ອົງສາພີ່ນ້ອງ ເຢັນ ເຢັນພໍສົມຄວນຢູ່ເນາະ. ມື້ນີ້ເຮົາຊິມາແນະນຳຜັກປອດສານພິດ ປູກກິນຢູ່ຄົວເຮືອນນີ້ແຫຼະເນາະ. ມີຜັກບົ່ວ ຫອມປ້ອມ ຜັກກາດ ຜັກກະຫຼ່ຳ ສະຫຼັດ ໝາກຖົ່ວ ໝາກແຕງເນາະ ຕົ້ນກ້ວຍ ໝາກເຂືອ ມີຜັກອີເລີດ ໝາກແຂ້ງຂົມ ຜັກຕຳນິນ ໜັກໆມາກັບຜັກບົ່ວ ຜັກບົ່ວແບງເນາະພີ່ນ້ອງ. ແລ້ວກໍມີໝາກຖົ່ວ ໝາກຖົ່ວຝັກຍາວ ໝາກກ້ວຍ ກ້ວຍນ້ຳ ກ້ວຍຫອມເນາະ ກ້ວຍຊະນີ ທີ່ປູກເອົາໃບມາເຮັດເຂົ້າຕົ້ມຂະໜົມຂາຍເນາະ. ຈັກໜ່ອຍມາພໍ້ກັນ ດຽວຂ້ອຍຊິແນະນຳໄປເທື່ອລະອັນ ເທື່ອລະອັນເນາະ ໃຫ້ພີ່ນ້ອງໄດ້ເບິ່ງກັນ ພືດສວນຄົວເຮົາປູກຫຍັງແດ່ໝູນວຽນເນາະ. ສະບາຍດີອີກເທື່ອໜຶ່ງເນາະພີ່ນ້ອງເນາະ. ນີ້ມາ ເຮົາກໍມາສວນຜັກຄົວເຮືອນເນາະ ເຖົ້າແມ່ເຖົ້າເພິ່ນເຮັດໂຕນີ້ ຜັກບົ່ວໂຕນີ້ກຳລັງຂຶ້ນ ກຳລັງງາມພີ່ນ້ອງ. ເພິ່ນປູກຫ່າງ ເພາະອາໄສຫົວມັນໃຫຍ່ພີ່ນ້ອງ ມັນຜັກບົ່ວແບງເນາະໂຕນີ້. ນີ້ຫອມປ້ອມ ກະຫຼ່ຳປີ ປູກພໍໄດ້ກິນພີ່ນ້ອງ. ນີ້ໂຕນີ້ຜັກບົ່ວແບງ ໂຕນີ້ມັນໃຫຍ່ລະ ຫຼາຍໆເພິ່ນກໍຂາຍນຳພີ່ນ້ອງ. ດັ່ງນັ້ນເປັນຄອກແບ້ເນາະ ແຕ່ເກົ່າມີແບ້ສີ່ຫ້າໂຕ ແຕ່ມັນກິນຫຼາຍ ກິນເຄື່ອງປູກ. ຊິໄປເບິ່ງໂຊນສວນກ້ວຍພີ່ນ້ອງ ພາພີ່ນ້ອງໄປເບິ່ງໂຊນສວນກ້ວຍ. ນີ້ກໍເປັນໜອງ ໜອງທຳມະຊາດ ໃຊ້ສຳລັບຫົດຜັກ ຫົດໝາກໄມ້ໝາກຕອກ ແຕ່ນີ້ນ້ຳໃສ ແຕ່ເກົ່າປາຫຼາຍພີ່ນ້ອງເອີຍ. ນີ້ເບິ່ງປາຊິວ ປາສ້ອຍ. ຫຼາຍ ປາຊິວນ້ອຍພີ່ນ້ອງ. ໂຕນີ້ຈະເປັນໝາກຖົ່ວ ໝາກຖົ່ວຝັກຍາວ ເກັບມື້ວານນີ້ກໍ 4-5 ໂລເນາະພີ່ນ້ອງ. ນີ້ ຂຶ້ນເກັບບໍ່ຢາກທັນ ມັນຂາຍບໍ່ດີເດ້. ຢູ່ເຂດບ້ານເຮົາຄົນໜ້ອຍ. ນີ້ ສ່ວນຫຼາຍກໍຄົນພື້ນທີ່ເຮົານະ ເກັບກັນເອງ ຂາຍໃຫ້ກັນເອງເນາະ. ເນາະ ໂຕນີ້ຢູ່ສວນຢູ່ ຕົ້ນມະເຂືອພີ່ນ້ອງ ກໍສະອອນເລີຍນີ້ ອີກບໍ່ດົນຄືຊິໄດ້ເກັບຜົນຜະລິດ. ໝາກແຂ້ງຂົມໂຊນທາງໃນພີ່ນ້ອງ ລາບເທົາ ກໍແມ່ນຕົ້ນນີ້ແຫຼະ. ຕົ້ນຜັກບົ່ວ ປູກຢູ່ເທິງໃນດິນ ດິນໃໝ່ພີ່ນ້ອງ ເພິ່ນກໍຫາຊັບຊາວໄດ້ປີສອງປີ ປູກຫຍັງໃສ່ກໍງາມ. ເບິ່ງໝາກກ້ວຍ ປີກ້ວຍ ໝາກບວບໂຕນີ້ເນາະ ກໍພໍໄດ້ກິນພີ່ນ້ອງເອີຍ ປູກພໍເປັນພືດສວນຄົວ ພໍບໍ່ໄດ້ຊື້ເພິ່ນ. ບາງສິ່ງບາງຢ່າງປ້ອນເຂົ້າຮ້ານບໍ່ອິງຊີ້ນດາດກໍມີຢູ່ນີ້ເນາະ ຜັກ ເປັນຜັກບົ່ວຫົວຫອມຕ່າງໆເນາະ ເປັນຜັກຫອມປ້ອມໃສ່ຍຳໃສ່ຫຍັງ. ຂ້າງໃນຈະມີຜັກອີເລີດ ມີຕົ້ນກ້ວຍ ມີໃບພູ ມີຫຼາຍຢ່າງ ຫົວຂ່າ ຫົວສີໄຄເນາະ ຕົ້ນກ້ວຍຫອມໂຕນີ້ ຫຼາກຫຼາຍພືດພັນຊະນິດ ແນວລະເລັກລະນ້ອຍ ປະສົມປະສານ. ແຕ່ຖົ່ວຜັກຍາວນີ້ເພິ່ນຈະປູກຫຼາຍໜ້ອຍໜຶ່ງ. ກໍບໍ່ໄດ້ວ່າຊິບົວລະບັດມັນພິລຶກພີ່ນ້ອງເອີຍ ເພາະວ່າຜັກອິນຊີ ໃສ່ຝຸ່ນຂີ້ງົວຂີ້ຄວາຍໄປຈັ່ງຊັ້ນ ເຮົາປູກກິນເອງ. ຜັກໝາກມັນກໍຊິບໍ່ງາມປານໃດ ຊິບໍ່ຊື່ບໍ່ງາມປານໃດ ຂອດປາຍມັນ. ໃກ້ທາງເລກ 8 ພີ່ນ້ອງ ໃກ້ທາງເລກ 8 ທາງໄປຫຼັກ 20 ເພາະວ່າອັນນີ້ເປັນເມືອງຄູນຄຳ ແຂວງຄຳມ່ວນເນາະ ບ້ານຄູນຄຳ ເມືອງຄູນຄຳ ແຂວງຄຳມ່ວນຢູ່ໂຕນີ້. ຖືວ່າທິວທັດຍາມເຊົ້າກໍງາມ ແສງແດດອ່ອນໆເນາະ. ນີ້ອີກມຸມໜຶ່ງ ສວນຜັກບົວມີສາມສີ່ໜານ ສຳລັບຜັກບົວນີ້ ເປົາຂີ້ງົວ ເປົາຂີ້ຄວາຍໂຕນັ້ນ ພືດຜັກອິນຊີໂດຍສະເພາະເລີຍພີ່ນ້ອງ. ຖືວ່າປອດສານພິດກໍວ່າແມ່ນ. ມະເຂືອເຮົາກໍເລີ່ມອອກດອກແລ້ວພີ່ນ້ອງ ກຳລັງຈໍ່ດອກ ກຳລັງຊິຂຶ້ນ. ຜູ້ໃດໄປກາຍມາກາຍແຖວນີ້ກໍມາແວ່ຫຼິ້ນ ມາແວ່ຢາມ ເພາະຈະມີແມ່ເຖົ້າເພິ່ນປະຈຳຢູ່ນີ້ຈົນຮອດ 10 ໂມງເຊົ້າ ເພິ່ນຈັ່ງກັບເມືອ ແລ້ວກໍໄປຕະຫຼາດເນາະ. ໄປຂາຍເຂົ້າຕົ້ມຂະໜົມ ເພິ່ນເຮັດເຂົ້າຕົ້ມຂະໜົມຂາຍເດ້. ກໍພໍໄດ້ກິນພີ່ນ້ອງເອີຍ ບໍ່ເຖິງຂັ້ນວ່າໄດ້ຊື້ເພິ່ນທຸກຢ່າງ. ໜອງນ້ຳກໍຄັກ ນ້ຳໃສ. ມື້ນີ້ກໍຖືໂອກາດດີທີ່ມາຫຼິ້ນຕອນເຊົ້າ ເວລານີ້ກໍ 7 ໂມງກວ່າໆ ສະເພາະຢູ່ລາວເຮົາເນາະ. ຖຽງໄຮ່ຖຽງນາ ຖຽງສວນ ອາກາດຮ້ອນໆ ເພິ່ນກໍມາພັກຜ່ອນນີ້ລະ ປີ້ງປາປີ້ງຫຍັງ ຊຸມແຊວກັນປະຈຳຖຽງ ເກັບຜັກຢູ່ສວນນີ້ມາກິນ. ເອົ້າ ເຈົ້າ ເປັນຈັ່ງໃດເນາະ ຜ່ານການແນະນຳໄປ ບາງຄອບຄົວຄືຊິປູກຄືຂ້າພະເຈົ້າຄືກັນເນາະ. ມັນກໍພໍໄດ້ກິນພີ່ນ້ອງເອີຍ ບໍ່ໄດ້ວ່າຊິບົວລະບັດມັນພິລຶກເນາະ. ມັນກະ ເຮົາບໍ່ໄດ້ປູກຫຼາຍ ມັນກໍບໍ່ລຳບາກສຳລັບເຮົາປານໃດ. ຫົດນ້ຳກໍມື້ລະເທື່ອ ມັນຮ້ອນຫຼາຍກໍເຊົ້າແລງເນາະ. ຄັນອາກາດເຢັນໆ ອັນນີ້ກໍຫົດແຕ່ຕອນເຊົ້າ ຕອນແລງເຮົາກໍບໍ່ຫົດເນາະ. ເນາະພີ່ນ້ອງ ງາມ ຂີ້ງົວຂີ້ຄວາຍຂີ້ແກະເຜົາເນາະ. ເອົາ ຜູ້ໃດຢາກເຫັນຄລິບ ອຸດ ດິດທະວົງ ຢູທູບເນາະ ອຸດ ດິດທະວົງ ພາສາໄທ ກົດໄລ ກົດແຊ ກົດຕິດຕາມນຳກັນເນາະ. ບາງເທື່ອມີສິ່ງດີໆ ມາແລກປ່ຽນກັນໃຫ້ທ່ານຜູ້ຊົມຜູ້ຟັງໄດ້ຕິດຕາມກັນເນາະ. ຢ່າລືມກົດກະດິ່ງເນາະ ເວລາເຮົາກົດກະດິ່ງແລ້ວ ມັນຈະໃຫ້ເຮົາເຫັນແຕ່ລະຄລິບກ່ອນໝູ່ເລີຍເນາະ ທີ່ຂ້າພະເຈົ້າເອົາລົງເນາະ. ເອົາ ຂອບອົກຂອບໃຈ ຂໍອົກຂອບໃຈກັບໝູ່ເພື່ອນທັງຫຼາຍເນາະ ທີ່ຕິດຕາມເດີ ນ້າໆ ລຸງໆ ທັງຫຼາຍ ປ້າໆ ທັງຫຼາຍເດີ ຂອບໃຈຫຼາຍໆ.